ສະບາຍດີຕອນເຊົ້າຂອງວັນທີ 13 ເມສາ 2025 ພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ນະຄອນຫຼວງພະບາງ ໃຈກາງເມືອງຫຼວງພະບາງ. ກ່ອນອື່ນໝົດຕ້ອງສະບາຍດີປີໃໝ່ທຸກໆທ່ານ ທຸກໆ FC. ສຳລັບວິດີໂອນີ້ອຸ່ນໃຈຈະພາທຸກທ່ານໄປເບິ່ງໄປຊົມບັນຍາກາດແຫ່ຊ້າງຮຽງເກີຍ ພີ່ນ້ອງເອີຍ ຢູ່ທີ່ຫຼວງພະບາງ. ທຸກໆປີກ່ອນສະຫຼອງບຸນປີໃໝ່ ກໍຈະມີພິທີແຫ່ຊ້າງແບບນີ້ແຫຼະ ພີ່ນ້ອງເອີຍ. ນ້ຳພຸ. ກ່ອນເຮົາຈະໄປເບິ່ງພິທີແຫ່ຊ້າງຈາກນ້ຳພຸ ຫຼືວ່າຕໍ່ໜ້າວັດທາດນ້ອຍ ໄປຫາທີ່ວັດໃໝ່, ຫຼັງຈາກນັ້ນອອກຈາກວັດໃໝ່ຈະແຫ່ໄປວັດຊຽງທອງ. ເຮົາໄປເບິ່ງພິທີບາສີສູ່ຂວັນ ແລ້ວກະເປີດງານກ່ອນເນາະ. ສີ ສີຫາສາລີ ໃນວັນນີ້ກໍຫາກແມ່ນວັນດີ ເປັນວັນທິດທີ່ອະມຸດຕະໂສ ເປັນວັນໂສ ເປັນວັນຍົກຊ້າງຍົກມ້າພາຫະນະແຫ່ງຊ້າງໄວ້ກຸສົນ ສ່ວນຂຸນຊ້າງມີຕົວເຜືອກຂາວງາມ ຄືທັງຕົວດຳເນື້ອງາມຜິວກວ້າງ ຜູ້ໃດໄດ້ມາລ້ຽງເປັນຊ້າງມິ່ງມຸງຄຸນ ຕົວລີລາຄຽມຄົມງາມຊ້ອຍ ກັບທັງຂຸນຊ້າງໃຫຍ່ປານກາງໜຸ່ມນ້ອຍ. ເຈົ້າເນາະ ສຳລັບຕໍ່ໄປກໍເຊີນທາງອາຈານເນາະ ພ້ອມດ້ວຍການນຳພາກລັດ ມັດແຂນຊ້າງເນາະ. ເນາະ ຂໍເຊີນທ່ານການນຳພາກລັດສູ່ຂວັນໃຫ້ຊ້າງ ເພື່ອຄວາມເປັນສິລິມຸງຄຸນເນາະ ກ່ອນທີ່ຈະເຄື່ອນຂະບວນໄປຮຽງເກີຍ. ຫຼັງຈາກນັ້ນພວກເຮົາຈຶ່ງຈະໄດ້ເປີດພິທີຢ່າງເປັນທາງການ. ເຊິ່ງໃນປັດຈຸບັນນີ້ກໍເປັນການສູ່ຂວັນຊ້າງເນາະ ກ່ອນທີ່ຈະເຄື່ອນຂະບວນ. ເຊິ່ງວ່າຕາມຄວາມເຊື່ອຖືເນາະ ຂອງປະຊາຊົນລາວບັນດາເຜົ່າຂອງພວກເຮົາ ກ່ອນທີ່ຈະຮອດມື້ປີໃໝ່ ປ່ຽນສັງກາດໃໝ່ ບັນດາພໍ່ແມ່ປະຊາຊົນກໍແມ່ນສາມາດທີ່ຈະໃຫ້ອາຫານສັດໃຫຍ່ວ່າຊັ້ນຊະເນາະ ເປັນການໃຫ້ອາຫານຊ້າງ ເພື່ອຄວາມເປັນສິລິມຸງຄຸນ. ຫຼັງຈາກພິທີບາສີສູ່ຂວັນໃຫ້ຊ້າງ ແລ້ວກະເປີດງານລຽບຮ້ອຍ, ຕອນນີ້ມາເບິ່ງຄວາມສາມາດ ແລ້ວກະຊ້າງນ້ອຍໂຊຄວາມສາມາດໜ້ອຍໜຶ່ງ ແລ້ວກະຈະເດີນຂະບວນໄປລະພີ່ນ້ອງ. ຂະບວນການແຫ່ຊ້າງຮຽງເກີຍມື້ນີ້ມີຊ້າງຢູ່ເຈັດເຊືອກ ແລະກໍຍັງມີບັນດາຂະບວນຊົນເຜົ່າມົ້ງ ແລະກະຊົນເຜົ່າຂະມຸ ມາເຂົ້າຮ່ວມນຳເນາະພີ່ນ້ອງ. ບາດນີ້ມາເບິ່ງຊ້າງນ້ອຍຄຳຮູ້ຕື່ມບາດໜຶ່ງພີ່ນ້ອງ ຊື່ວ່ານ້ອງນ້ຳຕານ. ໄປເບິ່ງວ່າຄວາມສາມາດຈະໂຊຫຍັງແດ່ເນາະ. ຕອນນີ້ພີ່ນ້ອງກຳລັງໂຊຄວາມສາມາດຢູ່. ເວລາແຫ່ໄປເນາະ ຜູ້ໃດທີ່ວ່າ ໂອ້ ຢາກຈະສົ່ງເສີມຄ່າອາຫານໃຫ້ກັບນ້ອງນ້ຳຕານເນາະ ກໍສາມາດໃຫ້ໄດ້ເນາະ ກໍບໍ່ວ່າກັນ ເປັນອາຫານນະ ຫຼືວ່າເປັນປັດໄຈຕ່າງໆຊີ້ເນາະ ນ້ອງກໍສາມາດຮັບໄດ້ເນາະ ເວລາແຫ່ເຄື່ອນຂະບວນໄປ. ປັດຈຸບັນນີ້ກຳລັງແກວ່ງບ່ວງ ຍົກຂາອີກເນາະ. ເອົາ ຂໍສຽງຕົບມືຕື່ມບາດໜຶ່ງ. ສະແດງຄວາມສາມາດພິເສດເນາະ ຖືວ່າຫຼາຍໆນ້ອງກະເຮັດບໍ່ໄດ້ເນາະ ແຕ່ວ່ານ້ອງນ້ຳຕານເປັນນ້ອງໃໝ່ ເປັນນ້ອງໃໝ່ເນາະ ຖືວ່າຫາກໍຂຶ້ນມາ ກໍມາສະແດງຄວາມສາມາດ. ຖືວ່າສຳເລັດເນາະ ການສະແດງສ້າງຄວາມຮູ້ຈາກບັນດາທ່ານ. ຕອນນີ້ຂະບວນແຫ່ຊ້າງຮຽງເກີຍເລີ່ມແລ້ວພີ່ນ້ອງ ເລີ່ມຈະແຫ່ອອກຈາກນ້ຳພຸ ຫຼືວ່າຕໍ່ໜ້າວັດທາດນ້ອຍ ມຸ່ງໜ້າໄປສູ່ວັດໃໝ່ ໄປຮຽງເກີຍຢູ່ວັດໃໝ່ ຫຼັງຈາກນັ້ນກໍຈະໄປວັດຊຽງທອງຕໍ່ພີ່ນ້ອງເອີຍ. ຂະບວນອອກມາແລ້ວ ເລີ່ມອອກມາແລ້ວຂະບວນ. ເຫັນໄດ້ວ່າປີນີ້ມີຄົນຫຼາຍເລີຍພີ່ນ້ອງ ຄຶກຄື້ນ ນັກທ່ອງທ່ຽວທັງພາຍນອກພາຍໃນ ມາຢ່າງຫຼວງຫຼາຍເລີຍ. ມື້ນີ້ອາກາດກໍເຢັນສະບາຍຕອນເຊົ້າແບບນີ້. ຕອນນີ້ 7 ໂມງເຄິ່ງພີ່ນ້ອງ ຂະບວນເລີ່ມແຫ່ ເລີ່ມອອກຈາກສະຖານທີ່ບາສີ ມື້ກີ້ນີ້ ອອກໄປແລ້ວພີ່ນ້ອງເອີຍ ສວຍງາມ. ຊ້າງກໍມີແຕ່ໂຕງາມໆ ປີນີ້ມີເຈັດເຊືອກດ້ວຍກັນ ຊ້າງໃຫຍ່ຫົກໂຕ ແລ້ວກະມີຊ້າງນ້ອຍອີກໂຕໜຶ່ງ. ຊ້າງນ້ອຍໜ້າຮັກເລີຍເນາະ ຄວາມສາມາດຫຼາກຫຼາຍເລີຍພີ່ນ້ອງ ມີຄວາມສາມາດສູງ. ຊ້າງທີ່ນຳໜ້າຂະບວນ ແລ້ວກະໂຕທີສອງ ເປັນໂຕຜູ້ພີ່ນ້ອງ ສັງເກດເບິ່ງແຕ່ງາກໍໄດ້ເນາະ ງາໃຫຍ່. ປົກກະຕິໂຕແມ່ງາຈະບໍ່ໃຫຍ່ບໍ່ຍາວ ໂຕຜູ້ສອງ ໂຕແມ່ຫ້າໂຕພີ່ນ້ອງ. ຂະບວນແຫ່ສວຍງາມ ບັນຍາກາດດີສຸດໆເລີຍພີ່ນ້ອງ. ຈະເປັນແບບນີ້ທຸກໆປີກ່ອນສະຫຼອງບຸນປີໃໝ່ ປີນີ້ກໍເຊັ່ນດຽວກັນ. ມື້ນີ້ແຫ່ຊ້າງໃນຕອນເຊົ້າ ແລ້ວມື້ອື່ນຫັ້ນຈະມີຕະຫຼາດນັດ ກໍຢູ່ເສັ້ນທາງເສັ້ນດຽວກັນນີ້ເລີຍພີ່ນ້ອງ. ແລ້ວມື້ຕໍ່ໆໄປກໍຈະມີການແຫ່ວໍ ສວຍງາມ ຄົນນີ້ຫຼາຍເລີຍ ຄຶກຄື້ນພີ່ນ້ອງ. ບວກກັບບັນຍາກາດຕອນເຊົ້າແບບນີ້ດີໆ ອາກາດມື້ນີ້ຄ້າຍໆຄືຝົນຈະຕົກ ຄ້າຍໆຄືຝົນຈະຕົກ ແຕ່ວ່າບໍ່ແນ່ໃຈຝົນຈະມາຫຼືບໍ່. ໂອ້ ພີ່ນ້ອງເອີຍ ຫົດນ້ຳກາງທາງແລ້ວ ຊ້າງຫົດນ້ຳ. ອາຫານ ຫຼາຍຄົນທີ່ວ່າເຂົ້າມາຮ່ວມງານນີ້ ເພິ່ນກໍຈະເອົາກ້ວຍ ເອົາອ້ອຍ ອາຫານມາເກືອຊ້າງ ກໍຖືວ່າອີ່ມກັນໄປເລີຍຕອນເຊົ້າແບບນີ້ພີ່ນ້ອງ. ບໍ່ວ່າຈະເປັນກ້ວຍ ເປັນອ້ອຍ ອາຫານຂອງມັກຂອງຊ້າງທັງຫຼາຍເລີຍ ກິນຈົນບໍ່ລ້ອນພຸ້ນແຫຼະເນາະ. ເພາະວ່ານັກທ່ອງທ່ຽວບາງຄົນນີ້ກໍອາດຈະບໍ່ໄດ້ມາເບິ່ງຊ້າງແບບໃກ້ຊິດແບບນີ້ ກໍເລີຍວ່າເຮັດໃຫ້ຫຼາຍຄົນຕື່ນເຕັ້ນ ແລ້ວກໍເອົາອາຫານມາເກືອຊ້າງແບບໃກ້ໆເລີຍພີ່ນ້ອງ ສາມາດຈັບແລ້ວກໍສຳຜັດໄດ້. ອັນນີ້ເລີຍພີ່ນ້ອງ ຊ້າງນ້ອຍໂຕໜ້າຮັກເລີຍ ນ້ອງນ້ຳຕານ ໜ້າຮັກເລີຍເນາະ ສວຍງາມ. ການສະເຫຼີມສະຫຼອງບຸນປີໃໝ່ຢູ່ປະເທດເຮົາ ກະຄືທີ່ຮູ້ກັນເນາະ ເດືອນເມສາ ສົງການໄທ ປີໃໝ່ລາວພີ່ນ້ອງ ປີໜຶ່ງມີຄັ້ງໜຶ່ງ ໂດຍສະເພາະຢູ່ທີ່ຫຼວງພະບາງຈະພິເສດກ່ອນຢູ່ແຂວງອື່ນໆທົ່ວປະເທດລາວ. ສະນັ້ນ ນັກທ່ອງທ່ຽວບໍ່ວ່າຈະຢູ່ພາຍນອກ ຫຼື ພາຍໃນ ກະຈະແຫ່ຫຼັ່ງໄຫຼກັນເຂົ້າມາທີ່ຫຼວງພະບາງ ຄັ້ງໜຶ່ງໃນຊີວິດເນາະ. ກະໃຫ້ມີໂອກາດໄດ້ມາເບິ່ງມາຊົມພີ່ນ້ອງ. ໂອ້ ຜູ້ນ້ອຍເກືອຊ້າງ ສວຍງາມ ແຫ່ໄປແບບເພີນໆ ພີ່ນ້ອງ ຄ່ອຍຍ່າງຄ່ອຍໄປ ເກັບອາຫານໄປນຳທາງ ກະຈະໃຊ້ເວລາຫຼາຍພໍສົມຄວນ ອອກຈາກເຂດນ້ຳພຸ ໄປແວ່ທີ່ວັດໃໝ່ເນາະ ໄປຮຽງເກີຍຢູ່ວັດໃໝ່ ແລ້ວກະໄປຕໍ່ຈົນຮອດວັດຊຽງທອງນີ້ ອາດຈະໃຊ້ເວລາຢ່າງໜ້ອຍເກືອບຊົ່ວໂມງພີ່ນ້ອງ ເພາະວ່າຊ້າງກໍຈະຄ່ອຍເພີນໄປແບບນີ້ ເກັບອາຫານໄປນຳທາງ ເພາະວ່າມີພໍ່ແມ່ປະຊາຊົນ ແລ້ວກໍນັກທ່ອງທ່ຽວທັງຫຼາຍ ເອົາອາຫານມາໃຫ້ຢູ່ຕະຫຼອດທາງເລີຍ. ຖືວ່າຄົນຫຼາຍໆມື້ນີ້. ສີສັນການຕົບແຕ່ງຊ້າງປີນີ້ຖືວ່າສວຍງາມ ບໍ່ວ່າຈະເປັນເສນາອາມາດ ຫຼືວ່າຄວານຊ້າງ ສວຍງາມຫຼາຍ ເຂົ້າກັບບັນຍາກາດໄດ້ດີຂະໜາດພີ່ນ້ອງ. ເມືອງຫຼວງພະບາງສວຍງາມ ເບິ່ງແຕ່ດອກໄມ້ລຽບຕາມແຄມທາງກໍງາມແລ້ວ. ວ້າວ ສຸດຍອດພີ່ນ້ອງ ສຸດຍອດ. ແຫ່ຊ້າງແບບນີ້ຢູ່ໃນລາວເຮົາ ປົກກະຕິກໍຈະມີຢູ່ແຂວງໄຊຍະບູລີ ຢູ່ໄຊຍະບູລີ ແຕ່ລະປີເພິ່ນກໍຈະມີບຸນຊ້າງ ພິທີການແຫ່ຊ້າງ. ແຕ່ວ່າຢູ່ຫຼວງພະບາງນີ້ເພິ່ນຈະເຮັດພິທີແບບນີ້ທຸກໆປີ ກ່ອນສະເຫຼີມສະຫຼອງປີໃໝ່ ທີ່ຈະມາຮອດພາຍໃນ 2-3 ມື້ຂ້າງໜ້າພີ່ນ້ອງ. ອັນນີ້ກໍຖືວ່າເປັນວັດທະນະທຳທີ່ເກົ່າແກ່ສືບຕໍ່ກັນມາແຕ່ບູຮານນະການ. ສະນັ້ນຈົນມາຮອດປັດຈຸບັນ ເຮົາກໍຍັງສືບຕໍ່ມູນເຊື້ອອັນດີງາມ ພີ່ນ້ອງ. ຂະບວນແຫ່ຊ້າງມາຮອດແລ້ວພີ່ນ້ອງ, ມາຮອດຂ້າງວັດໃໝ່, ສະນັ້ນຈະມາຮຽງເກີຍຢູ່ຈຸດນີ້ ແລ້ວກໍຈະໄປຕໍ່ພີ່ນ້ອງ. ໝໍພອນ ຫຼືວ່າອາຈານເພິ່ນກໍມາຢູ່ນີ້ລໍຖ້າແລ້ວພີ່ນ້ອງ, ລໍຖ້າເຮັດພິທີໜ້ອຍໜຶ່ງ ແລ້ວເພິ່ນກໍຈະໄປຕໍ່. ຖືວ່າເປັນພິທີກຳທີ່ວ່າສືບຕໍ່ກັນມາຕັ້ງແຕ່ບູຮານນະການພີ່ນ້ອງ, ຄວາມເຊື່ອຖື ແລະກະວັດທະນະທຳອັນດີງາມຂອງລາວເຮົາ. ສຳລັບຄວາມໝາຍຄຳວ່າຮຽງເກີຍ ຕາມການບອກເລົ່າຂານກັນມາຫຼາຍເຊັ່ນຄົນ ສະໄໝກ່ອນແມ່ນການແອບຊ້າງກ່ອນເຂົ້າສູ່ສະໜາມຮົບ, ໂດຍມີຄຳເວົ້າບາງຕອນໃນພິທີຮຽງເກີຍນັ້ນວ່າ ສັງກາດສັງຂານໃໝ່ ເຈົ້າຜູ້ໃຫຍ່ທ້າຍປີທ້າຍເດືອນ, ເຈົ້າມຶງໃສ່ເສື້ອສີແລ້ໃຫ້ມຶງຈຳ, ເຈົ້າມຶງໃສ່ເສື້ອສີດຳໃຫ້ມຶງຈື່, ຈື່ຢ່າຫຼັງ ສັ່ງຢ່າລືມ, ຈື່ໃສ່ປູມຜາໄວ້ ຈື່ໃສ່ໄສ້ຜານອນ, ໃຫ້ເຈົ້າວ່າຍໜ້າມາສູ່, ໃຫ້ເຈົ້າໝັ້ນຍືນແສນປີ, ຄ້ຳບ້ານຄູນເມືອງນີ້ແລ. ເວລາອອກສູ່ຮົບນັ້ນ ເຈົ້າຢ່າໄດ້ງວກຊ້າຍງວກຂວາ, ໃຫ້ໄປໜ້າຕິກໆ. ຄັນໄດ້ຍິນສຽງຄົນຮ້ອງໂຫ່ແຊວຢູ່ທາງໜ້າແມ່ນສັດຕູ. ອັນນັ້ນກໍຖືວ່າເປັນຄຳເວົ້າບາງຄຳຢູ່ໃນພິທີກຳ. ອີກຢ່າງ ຊ້າງເປັນສັດໃຫຍ່ຄູ່ບ້ານຄູ່ເມືອງລາວໃນປາງສົງຄາມ, ຄົນສ່ວນໃຫຍ່ໄດ້ນຳໃຊ້ຊ້າງເປັນພາຫະນະສູ້ຮົບ. ຄຳວ່າຮຽງໝາຍເຖິງທຽບຕິດ ຫຼືວ່າຫຍັບເຂົ້າໃກ້ກັນນັ້ນເອງ. ເກີຍແມ່ນຄຳສັບທີ່ໄດ້ມາຈາກພາສາກະມຸ ທີ່ໝາຍເຖິງລະບຽງເສຍ ຫຼື ຊານ. ແລ້ວຢູ່ໃນພິທີກຳການຊ້າງຮຽງເກີຍ ຈະມີພືດພັນທັນຍາຫານຫຼາຍຢ່າງໃຫ້ຊ້າງເລືອກກິນ ເພື່ອສ່ຽງທວາຍການກິນຂອງຊ້າງ ເຊັ່ນ ຫຍ້າ, ກ້ວຍ, ອ້ອຍ, ຖົ່ວ, ເຫຼົ້າ, ເຂົ້າຕົ້ມ, ເຂົ້າໜົມ, ເຂົ້າໂຄບ, ເຂົ້າຄຽບ ແລະ ອື່ນໆ. ຕາມຄວາມເຊື່ອຖື ຖ້າປີໃດຊ້າງກິນຫຍ້າ, ກິນກ້ວຍ, ກິນອ້ອຍ ຈະມີພະຍາກອນວ່າ ປີນັ້ນດິນຟ້າອາກາດ ແລະ ສະພາບການບ້ານເມືອງກໍຈະສະຫງົບສຸກຮົ່ມເຢັນ, ນ້ຳຟ້ານ້ຳຝົນກໍຈະອຸດົມສົມບູນ. ຖ້າປີນັ້ນຊ້າງກິນເຫຼົ້າ ກໍຈະພະຍາກອນວ່າບ້ານເມືອງຈະມີອຸປະສັກເຫຼົ່ານີ້ເປັນຕົ້ນ. ແຕ່ວ່າປີນີ້ກິນຫຍ້າກິນກ້ວຍແນ່ນອນພີ່ນ້ອງ, ຍັງບໍ່ທັນແລ້ວ, ຍັງບໍ່ທັນແລ້ວ, ຝົນມາແລ້ວພີ່ນ້ອງເອີຍ. ຕອນນີ້ຝົນຮ່ຳແລ້ວ, ຊຸ່ມເຢັນເລີຍພີ່ນ້ອງ. ບໍ່ແຮງປານໃດ ແຕ່ວ່າກໍມາຝົນເນາະ. ຕອນນີ້ເຮົາອອກຈາກວັດໃໝ່ແຫ່ມຸ່ງໜ້າໄປສູ່ວັດຊຽງທອງພີ່ນ້ອງ. ແຕ່ວ່າຝົນລົງມາໜ້ອຍໜຶ່ງ ກໍເຮັດໃຫ້ບັນຍາກາດຊຸ່ມເຢັນໃນຕອນເຊົ້າແບບນີ້. ແຂ້ງຝົນກໍພໍປຽກຢູ່ພີ່ນ້ອງ ພໍປຽກ ພໍປຽກ. ຜູ້ທີ່ວ່າຖືຄັນຮົ່ມມານຳກໍພໍດີເນາະ, ຖືຄັນຮົ່ມມານຳກໍພໍດີເລີຍ. ແຕ່ວ່າຜູ້ໃດບໍ່ໄດ້ຖືມາກໍແຂ້ງຝົນໄປກໍບໍ່ເປັນຫຍັງພີ່ນ້ອງ, ພໍດີປຽກ ຊຸ່ມເຢັນດີ. ຕອນເຊົ້າແບບນີ້ ເທວະດາມາຫົດນ້ຳປີໃໝ່ ຖືວ່າຕ້ອນຮັບປີໃໝ່ເລີຍເນາະ. ວ້າວ ຢ່າງສວຍງາມ. ພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວກໍບໍ່ໄດ້ສົນໃຈເລື່ອງນ້ຳຟ້ານ້ຳຝົນພີ່ນ້ອງ, ມ່ວນຊື່ນໄປນຳຂະບວນແຫ່ຊ້າງ. ເບິ່ງຊົງບັນຍາກາດປີໃໝ່ປີນີ້ພີ່ນ້ອງ, ເທວະດາອາດຈະຫົດນ້ຳຫຼາຍກ່ອນປະຊາຊົນເຮົາເນາະ. ເອົາແຕ່ຕົ້ນ ເອົາແຕ່ມື້ເລີ່ມເລີຍພີ່ນ້ອງ. ບຸນປີໃໝ່ນີ້ເທວະດາເອົານ້ຳມາຫົດກ່ອນແລ້ວພີ່ນ້ອງ, ຫຼິ້ນນ້ຳກ່ອນ. ບໍ່ແນ່ໃຈວ່າມື້ອື່ນມື້ຮື ພາຍໃນສອງສາມສີ່ມື້ຂ້າງໜ້ານີ້ ຈະໄດ້ຫຼິ້ນນ້ຳເຕັມທີ່ບໍ່ ຫຼືວ່າອາກາດຈະຊຸ່ມເຢັນແບບນີ້. ແຕ່ວ່າຕາມພະຍາກອນອາກາດແລ້ວຈະມີຝົນພີ່ນ້ອງ, ຈະມີຝົນ. ເລີ່ມມື້ນີ້ ມື້ນີ້ວັນທີ 13 14 15 16 ທີ່ວ່າເຮົາຫຼິ້ນກັນເຕັມທີ່, ແຕ່ວ່າໄປເບິ່ງວ່າຈະເປັນຈັ່ງໃດ. ຂະບວນແຫ່ຊ້າງມາຮອດເຂດວັດແສນສຸຂາຣາມພີ່ນ້ອງ. ທາງໜ້າຈະເປັນວັດແສນ, ສວຍງາມ ເຂດນີ້ສວຍງາມ. ອາຫານເຊົ້າສຳລັບຊ້າງເຈັດເຊືອກມື້ນີ້ຖືວ່າລົ້ນເຫຼືອພີ່ນ້ອງ ກິນເຕັມທີ່ ເພາະວ່ານັກທ່ອງທ່ຽວ ຫຼືວ່າປະຊາຊົນທີ່ວ່າມາຮ່ວມຂະບວນ ຈະຖືອາຫານມາພີ່ນ້ອງ. ເດັກນ້ອຍຜູ້ໃຫຍ່ກໍຈະມີກ້ວຍ ມີອ້ອຍ ມີອາຫານການກິນຂອງຊ້າງ ເພື່ອມາຕ້ອນຮັບຂະບວນ ແລ້ວກໍມາເບິ່ງມາຊົມ ແລ້ວກໍເອົາອາຫານໃຫ້ຊ້າງ ກໍຖືວ່າກິນຈົນອີ່ມພຸ້ນລະ. ຂະບວນກໍຄືອຸ່ນໃຈເວົ້າໄປ ອາດຈະໃຊ້ເວລາຫຼາຍແດ່ໜ້ອຍໜຶ່ງ ເພາະວ່າຊ້າງກໍຈະກິນອາຫານໄປນຳທາງ. ໂຕນ້ອຍໆມາແລ້ວພີ່ນ້ອງ ໂຕນ້ອຍໜ້າຮັກ ກຳລັງມ້າວດື້ເນາະ. ວ້າວ ໄດ້ທັງອາຫານ ແລ້ວກໍມີພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວ ຊຸກຍູ້ນ້ຳໃຈເປັນເງິນອີກກໍມີພີ່ນ້ອງ. ແລ້ວຍັງມີຂະບວນຊົນເຜົ່າມົ້ງບ້ານນາອວນ ແລ້ວກະຂະບວນມວນຊົນ ຮ່ວມແຮງຮ່ວມໃຈກັນມາຮ່ວມຂະບວນແຫ່ຊ້າງຮຽງເກີຍພີ່ນ້ອງ ເຮັດໃຫ້ມີສີສັນສວຍງາມໃນຕອນເຊົ້າມື້ນີ້ ສຸດຍອດ ບວກກັບນັກທ່ອງທ່ຽວທັງພາຍນອກພາຍໃນ ພີ່ນ້ອງເອີຍ. ໂອ້ຍ ແມ່ນຫຍັງ? ໂອ້ ຊ້າງ ຊ້າງລອຍໃບໄຜ່ພີ່ນ້ອງ ໃບໄຜ່ຢູ່ຂ້າງທາງ ເປັນອາຫານມັກເລີຍເນາະ. ເບິ່ງສີຂຽວງາມ ລອຍເອົາໄປຄຳໜຶ່ງ ຄຳໃຫຍ່ໆ. ໂອເຄ ໄປພີ່ນ້ອງ ເພາະວ່າມາຕາມທາງມີແຕ່ກ້ວຍແຕ່ອ້ອຍ ຂໍໃບໄຜ່ແດ່ຈັກຄຳໃຫຍ່ໜຶ່ງພີ່ນ້ອງ. ຂະບວນແຫ່ມາຮອດໃກ້ວັດຊຽງທອງແລ້ວພີ່ນ້ອງ. ຕອນນີ້ມາຮອດເຂດວັດສີມຸງຄຸນ ສີບຸນເຮືອງ. ເຂດນີ້ຈະມີວັດຫຼາຍ ຈາກວັດແສນສຸຂາລາມ ວັດສົບ ວັດສີມຸງຄຸນ ສີບຸນເຮືອງ ແລ້ວກະມີຫຼາຍວັດເນາະ ຢູ່ເຂດນີ້ ມີແຕ່ວັດພີ່ນ້ອງ ສວຍງາມ ມີຕົ້ນໄມ້ກິນໝາກ ແລ້ວກະມີຕົ້ນຈຳປາ ຖືວ່າສຸດຍອດທາງເສັ້ນນີ້. ເສັ້ນທາງສີສະຫວ່າງວົງ ແລ້ວກະສັກກະລິນ. ເຂດນີ້ຈະເປັນເຂດເສັ້ນທາງສັກກະລິນເນາະ. ຄັນລົງໄປໃຕ້ພຸ້ນຕື່ມໜ້ອຍໜຶ່ງ ເປັນເສັ້ນທາງສີສະຫວ່າງວົງ. ຂະບວນແຫ່ວໍ ຫຼືວ່າແຫ່ນາງສັງຂານ ກະຢູ່ເສັ້ນດຽວກັນນີ້ ເລີ່ມຈຸດດຽວອີກ ເລີ່ມຈຸດເຂດວັດທາດນ້ອຍ ໄປຈົນຮອດວັດຊຽງທອງ. ໃນທີ່ສຸດ ຊ້າງ ຫຼືວ່າຂະບວນແຫ່ຊ້າງຮຽງເກີຍ ກໍມາຮອດວັດຊຽງທອງ ມາຮຽງເກີຍຢູ່ວັດຊຽງທອງ. ຈະບໍ່ໄດ້ເຂົ້າໄປຢູ່ທາງໃນຂອງວັດ ຈະຢູ່ຂ້າງວັດ ນອກກຳແພງ ແລ້ວກະມີອາຈານ ຫຼືວ່າໝໍພອນເພິ່ນມາເຮັດພິທີໜ້ອຍໜຶ່ງພີ່ນ້ອງ. ກ່ອນຈະເສັດພິທີຂອງມື້ນີ້ ກະຖືວ່າພິທີແຫ່ຊ້າງຮຽງເກີຍຂອງມື້ນີ້ກະມາຈົບຢູ່ທີ່ນີ້ວັດຊຽງທອງ. ກະຊິປະມານນີ້ເນາະພີ່ນ້ອງເນາະ. ພິທີການແຫ່ຊ້າງຮຽງເກີຍຂອງ ພ.ສ. 2568 ຫຼື ຄ.ສ. 2025 ຢູ່ທີ່ນະຄອນຫຼວງພະບາງ. ພິທີແຫ່ໄດ້ເລີ່ມຕັ້ງແຕ່ເຂດນ້ຳພຸ ຫຼືວ່າຕໍ່ໜ້າວັດທາດນ້ອຍ ແລະ ມາຮຽງເກີຍຢູ່ວັດໃໝ່. ຫຼັງຈາກນັ້ນແຫ່ມາຮອດວັດຊຽງທອງ ມາຈົບຢູ່ວັດຊຽງທອງ ກະຖືວ່າເປັນອັນຈົບພິທີສຳລັບການແຫ່ຊ້າງຮຽງເກີຍຂອງປີນີ້ ປີ 2025. ກະຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນໃນປີໃໝ່ ປີ 2025 ນີ້ພີ່ນ້ອງ. ສຳລັບຄລິບນີ້ອຸ່ນໃຈຂໍຈົບໄວ້ພຽງສ່ຳນີ້. ດຽວອຸ່ນໃຈຈະພາໄປເບິ່ງກິດຈະກຳຕໍ່ໄປ ກ່ຽວກັບປີໃໝ່ປີ 2025 ໃນຄລິບຕໍ່ໄປ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.